ອງເຮົາກໍຊິເບິດແລ້ວທຸກຄົນເດີ. ມື້ນີ້ກໍໄດ້ໄປອອກໄປເອົາເຟືອງ ກໍຊິມາເວົ້າເລື່ອງ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຈັນສີເນາະ. ມື້ນີ້ກໍໄດ້ອອກໄປເອົາເຟືອງທຸກຄົນເອີຍ ມາກໍຊິມາເວົ້າເລື່ອງລົດ. ລົດກໍ ໂອ້ ເກືອບບໍ່ລອດທຸກຄົນເອີຍ ມາສູບລົມແຮງລະ ກໍວ່າຊິຊື້ໃໝ່ຢູ່ດອກ ຍາມໜ້ານີ້ບໍ່ຊົງຊິລອດ ແຕ່ວ່າເງິນກໍບໍ່ທັນມີ. ຄັນຊື້ກໍຄືຊິໄດ້ດາວເອົາລະທຸກຄົນ ດາວກໍ ໂອ້ ສູງຫຼາຍເນາະ 3 ປີກໍຕົກສູງ ຢູ່ວ່າແສນປາຍ. ເຊິ່ງຄັນນີ້ເຮົາກໍໃຊ້ຟືນມາຢູ່ ໂອ້ຍ ຫຼາຍປີແລ້ວທຸກຄົນເອີຍ ໃຊ້ນຳສ້ອມໄປນຳເນາະ. ດຽວຊິພາໃຫ້ທຸກຄົນເບິ່ງ ນີ້ ມັນກໍຕັ້ງແຕ່ພຸ້ນ ເບິ່ງບໍ່ດອກນີ້ ມັນລຸ້ນຫຍັງ ຖ່າຍອອກບໍ່ ຕັ້ງແຕ່ 30 ປີຫຼັງພຸ້ນ ຕັ້ງແຕ່ລຸ້ນພໍ່ໃຊ້ພຸ້ນ RT 90 ເນາະ. ເບິ່ງຄາບນ້ຳມັນເຄື່ອງທຸກຄົນ ນີ້ກະໃສ່ນ້ຳແປງນ້ຳເນາະ ແຕ່ລະປີ. ນີ້ກະຊິແມ່ນລົມແຮງແຫຼະສູບ ແຕ່ວ່າບໍ່ທັນໄດ້ຕ້ອງສູບ ເພາະວ່າຄ່ອນຂ້າງວ່າໃຊ້ລົດຈະຮັກສາເນາະ ປ່ຽນນ້ຳມັນເຄື່ອງຕະຫຼອດ. ເບິ່ງຫາງມັນ ຫາງກະໜັກພໍແລ້ວ ຫາງເປັນເກຍໂຕນເນາະ ເກຍສອງເລກ. ກາສ້າງບໍ່ຫາງມັນນີ້ ໜ້າຈະກາສ້າງເນາະ. ນີ້ໂຄງນີ້ເຮົາຈອດເອງທຸກຄົນ ແຕ່ກະກຸ້ມເດ້ ໄດ້ 3-4 ປີລະ. ເປັນເຫຼັກສີ່ຫຼ່ຽມກະບອກ ເສີມຄວາມແຂງແຮງ ຄານກາງສາມ ໜຶ່ງ ສອງ ສາມ ແລ້ວກະບໍ່ໄດ້ໃສ່ແໜບເນາະ ເອົາໄມ້ຮອງໜ້ອຍໜຶ່ງ ເພື່ອຢ້ານມັນບຸ້ມລົງ. ນີ້ເຟືອງຈະບໍ່ໜັກເນາະ ຊ່ວງຫວ່າງແກ່ເຂົ້າທີ່ເອົາໄມ້ຮອງ. ນີ້ໄປຂົນເຟືອງກໍຈົນຊິບໍ່ຂຶ້ນນະທຸກຄົນເອີຍ ຂົນເຟືອງມາໃຫ້ງົວ ຈົນຊິບໍ່ຂຶ້ນຄ້ອຍ. ກໍບໍ່ໄດ້ໜັກດອກ ເຟືອງໄລ່ວ່າປະມານຢູ່ ໄດ້ວ່າ 300 ໂລ ປະມານນັ້ນແຫຼະ. ແຕ່ວ່າມັນເກົ່າແຮງລະ ມັນເປັນແຕ່ຄາວປັ່ນເຂົ້າພຸ້ນນະ ແຕ່ຊ່ວງຂົນເຂົ້າມາພຸ້ນ. ນີ້ກໍກ້ານເຈເນາະ ຄັນວ່າຊື້ມືສອງກໍໄດ້ອີກດອກ ຕາມງົບ ງົບບໍ່ສູງ ຖ້າວ່າມືໜຶ່ງກໍບໍ່ໄດ້ເນາະ. ໃຈໜຶ່ງກະຢາກໄດ້ ZT ພຸ້ນແຫຼະ ມັກ ZT ຫຼືວ່າ RT ກໍໄດ້ຄືກັນເນາະ. ZT 100 ກໍຕຶງຂະໜາດ ຄັນ RT ກໍມັກຊົງມັນ ມັກຊົງ ZT ແຕ່ວ່າພໍມັກ RT ເນາະ. ຄັນວ່າ ຈັ່ງວ່າເວົ້າເບິ່ງກັນໃໝ່ ແຕ່ວ່າເຮົາເອງນີ້ກໍມັກລຸ້ນໃໝ່ນະ. RT ກໍແມ່ນລຸ້ນອອກມາຫຼາຍປີລະ. ຫາງກໍຈະບໍ່ໄດ້ເອົາຫາງແບບນີ້ລະທຸກຄົນ ຫາງແບບນີ້ມັນໃຊ້ງານຍາກ ມັນໜັກ ເວລາໄຖຫັ້ນລ້ຽວຍາກ ໜັກໄປເບິດ. ຄັນຄາດໄດ້ເລື່ອງຢູ່ ແຕ່ວ່າໄຖນີ້ບໍ່ໄດ້. ຖ້າວ່າຫາງສະຫຍາມກາຊ້າງຫັ້ນໄດ້ເລື່ອງຢູ່ ໄຖໄດ້ເລື່ອງ ແຕ່ວ່າຄາດຈະບໍ່ໄດ້. ແຕ່ວ່າໄຖນີ້ມັນບໍ່ໜັກ. ຫາງນີ້ກະໂອເຄຢູ່ເດ້ທຸກຄົນ ຖ້າວ່າບໍ່ໄດ້ເອົາຫາງ ກະຊິໃຊ້ຫາງໂຕນີ້ຕໍ່ເນາະ ພໍໄດ້ແກ່. ບາງທີກະບໍ່ໄດ້ເອົາຫາງເນາະ ເພາະວ່າຫາງນີ້ ມາເບິ່ງການເຊື່ອມຂອງເຮົາກະຍັງດີເນາະ. ເປັນເຫຼັກກ່ອງໂຕໜາບໍ່ນີ້ ໂຕບາງເນາະທຸກຄົນເນາະ ໂຕກາງ ເອົາໄປໄວ້ໂຕໜາໂຕບາງເນາະ. ແລ້ວກໍເສີມດ້ວຍໄມ້ເນາະ ບາງຊ່ວງແກ່ເຂົ້າເຂົ້າມາ ກະບໍ່ຂົນຫຼາຍເນາະທຸກຄົນເນາະ ໃສ່ຊ່ຳເຮົາໄຫວເນາະ ເຮົາກໍບໍ່ໄດ້ຈຳເປັນໃສ່ໜັກປານນັ້ນເນາະ. ຫາງມາກັບລົດກໍເຫັນຫຼາຍຄັນແຫຼະ ບໍ່ໄດ້ເລື່ອງເນາະ. ບາງຄົນກໍວ່າມີຂອງແທ້ຂອງປອມ ແຕ່ກໍຊິແມ່ນຄວາມເຂົາເນາະທຸກຄົນ ເພາະວ່າຂະໜາດວ່າຈັກ ZT ຍັງມີເກດກອບທຸກຄົນ. ຊິເວົ້າອີກແລ້ວ ແມ່ນບໍ່ວ່າເກດກອບ ZT ນີ້ມີຫຍັງລະ ຊ້າງເພັດທຸກຄົນ. ZT ມີລຸ້ນຊ້າງເພັດລາຄາຕ່ຳລົງກວ່າອີກ ລະກະບໍ່ຄືກັນອີກເດ້ ໂລໂກ້ ໂອ້ ຈູເລີຍ. ອັນນີ້ຈ້ຳເລີຍເນາະ ສາຍຫຍໍ້ ສາຍຫຍໍ້. ມັນມີຂອງກອບຂອງຫຍັງນຳທຸກຄົນ ZT ເພາະວ່າຕາມເຮົາໄປເບິ່ງ ເຂົາວ່າມີຂອງ ກະບໍ່ວ່າເຖິງຂັ້ນວ່າກອບດອກ ຂອງແທ້ ແລ້ວກະຂອງທຳມະດາ ກະຊິກອບແຫຼະ ຂອງທຳມະດາເນາະທຸກຄົນເນາະ. ຂອງແທ້ກະຕ້ອງແທ້ໂຮງງານຄູໂບຕ້ານັ້ນແຫຼະ ໂດຍສະເພາະນັ້ນແຫຼະ. ອັນນີ້ມັນມີຕ່າງກັນເນາະ ເຮົາເບິ່ງຫາງ ເບິ່ງຫົວ ເບິ່ງຫຍັງຄືກັນ. ໂຕຂອງແທ້ມັນຈະມີກາຊ້າງ ກາໂຕເຄເນາະ ກາຫຍັງລະ ກາຄູໂບຕ້າໂລໂກ້ມັນຫັ້ນນະ. ມັນຈະມີຫຼັກໆກະສາມສີ່ຈຸດເນາະ ແຕກຕ່າງກັນ ຢູ່ຫົວ ຢູ່ນີ້ ແລ້ວກະຢູ່ນີ້ ແລ້ວກະຢູ່ນີ້ເນາະ. ນີ້ເດ້ ນີ້ເດ້ ຈະມີໂລໂກ້ໂຕນີ້. ແຕ່ກະບໍ່ຮູ້ດອກ ຄັນວ່າໄດ້ຊື້ແທ້ກະຊິໄປຖາມເຂົາອີກເພີ່ມເຕີມແຫຼະເນາະ. ເຫຼັກແກງນີ້ນັບບໍ່ຖ້ວນແລ້ວເນາະ ເສຍ. ຄັນວ່າເວົ້າເລື່ອງໃຊ້ງານນີ້ ມັນກະສຸດຍອດແລ້ວທຸກຄົນເອີຍ 30 ປີ 30 ປາຍປີແລ້ວ ຕັ້ງແຕ່ຄົນໃນບ້ານບໍ່ທັນມີເນາະ. ເພາະລົດນີ້ບໍ່ແມ່ນວ່ານີ້ເດ້ ລຸ້ນສືບທອດເດ້ນີ້ ໝຸ່ນຕໍ່ໝຸ່ນສືບທອດກັນມາ. ນີ້ຊຶມນີ້ກະຍັງແມ່ນຈະຊຶມອອກຈາກນີ້ ຊ່ວງບໍ່ດີ. ນີ້ກະປ່ຽນຕະຫຼອດເນາະ ທຸກປີຄືກັນປ່ຽນ. ຫາກແຕ່ວ່າທົນເດີທຸກຄົນ ອັນນີ້ນີ້ ຫາງລຸ້ນນີ້ທົນ ປີ້ນກະແທກຫຼາຍຂັ້ນຫຼາຍບ່ອນ ບໍ່ເປັນຫຍັງ. ຊົນມາກະຊົນຈັກເທົ່າໃດລະນີ້ ເປີກເບິດນີ້. ຖ້າວ່າເປັນຫາງລຸ້ນໃໝ່ໜ້າຈະແຕກເນາະ ເພາະວ່າມັນບໍ່ແມ່ນເຫຼັກ ອັນນີ້ ມັນບໍ່ແມ່ນເຫຼັກ. ໂອ້ ອັນນີ້ກະຫັກເບິດເດ້. ຄັນລ້ຽວກະມັດແຕ່ງເບິດຊຸແນວທຸກຄົນເອີຍ. ຈັ່ງວ່າຢາກຖາມຜູ້ໃຊ້ງານມາກ່ອນເນາະ ລະຫວ່າງ ZT ລຸ້ນໃໝ່ຫັ້ນ ຄັນວ່າຊື້ ZT 100 ເນາະ ຄືຈະໄດ້ 10 ແຮງ. ຄັນວ່າ RT ກະຈະປະມານນັ້ນແຫຼະ 110 ຫຼື 95 ພໍດີເນາະ ກັບວຽກກັບງານເຮົາໃຫ້ມັນເໝາະສົມຫັ້ນນະ. ມັນບໍ່ແມ່ນຊິວ່າຊິໄປບັນທຸກໜັກອີ່ຫຍັງ ແກ່ໜັກຫຍັງ ມີແຕ່ໄຖນາກັບແກ່ເຂົ້າຂົນເຟືອງ ເບິດເທົ່ານັ້ນ ບໍ່ໄດ້ວ່າໄປແກ່ໄມ້ແກ່ຫຍັງຄືເຂົາ. ຈັ່ງວ່າຢາກຖາມຜູ້ຮູ້ ລະຫວ່າງ ZT ກັບ RT ນີ້ ອັນໃດໃຊ້ດີ? ຄັນວ່າຫາງນີ້ກະລຸ້ນໃດຄັກເນາະ ຄັນວ່າຢາກໄດ້ຫາງນ້ອຍນະ. ແຕ່ວ່າຢັນມາກະຕົວອີກທາງເລືອກໜຶ່ງຄືກັນທຸກຄົນ ຢັນມາ. ແຕ່ເຮົາກະບໍ່ເຄີຍໃຊ້ດອກ ເຫັນເຂົາໃຊ້ຢັນມາ ທົນ ຢັນມາທຸກຄົນ ຫຼາຍປີຄືກັນກະໃຊ້ ລອບກະສູງເນາະ ຢັນມາ. ຫາກຖາມເຂົາແຫຼະລາຄາທຸກຄົນ ZT 100 ຫັ້ນ 80000 ປາຍ ຖອກສົດ 84000 ຫຼື 85000. ຖ້າວ່າຄ້າງຫັ້ນຈ່າຍກ່ອນປະມານຢູ່ 30 ເຊັນ ຫຼື 40 ວະ ຕົກຢູ່ແສນປາຍ 3 ປີ ແສນປາຍ ໜັກພໍແລ້ວ. RT ລື່ນກັນໜ້ອຍດຽວ ລື່ນກັນສອງສາມພັນເທົ່ານັ້ນເນາະ. ຈັ່ງວ່າຊິໄດ້ສັ່ງຊາເບິ່ງໃໝ່ເນາະ ເຖິງອັນນັ້ນໄດ໋ ເບິດຄົບຊຸດ ເຖິງຫາງ ເຖິງຫຍັງ ເຖິງເຮືອນ. ຢັນມາກະບໍ່ມັກເນາະ ບໍ່ມັກຢັນມາ ບໍ່ມັກການອອກແບບມັນ ມັກຄົນລະແບບເນາະ. ບາງຄົນກະບໍ່ໄດ້ກ່ຽວກັບຮູບຊົງ ບາງຄົນກະມັກແຮງມັນ ບໍ່ໄດ້ວົນວ່າຮູບລັກມັນເປັນຈັ່ງໃດ. ແຕ່ວ່າ ZT ນີ້ ເປັນອີ່ຫຍັງທີ່ວ່າສະປອດເນາະ ທັນສະໄໝຕາມເຮົາເບິ່ງນະ. ອັນນີ້ໜ້າຈະແມ່ນຄວາມຄິດສ່ວນໂຕເນາະທຸກຄົນເນາະ. ໃຜເຄີຍໃຊ້ມາກ່ອນກະຄອມເມັນບອກແດ່ເດີ ທາງຝັ່ງໄທເນາະ ທາງພີ່ນ້ອງຝັ່ງໄທວ່າ ZT RT ຫຼືວ່າຢັນມານີ້ ຄວນເລືອກໂຕໃດດີ? ແລ້ວກະມັກຄວາມແຮງມັນແຕກຕ່າງກັນຈັ່ງໃດ? ເພາະວ່າເຮົາກະບໍ່ເຄີຍໃຊ້ເນາະ ລຸ້ນໃໝ່ໆ ເຫັນແຕ່ເຂົາໃຊ້. ສະຫຼຸບແລ້ວກະຄື ຖ້າວ່າມີເງິນກະຊິໄດ້ອອກໃໝ່ເນາະ ຖ້າວ່າບໍ່ມີກະຊິໄດ້ຟືນໃຊ້ໂຕເກົ່າໄປກ່ອນປີນີ້ທຸກຄົນ. ຖ້າມີເງິນກະຊິເບິ່ງກ່ອນ ກ່ອນລົງນາພຸ້ນແຫຼະ. ຕອນນີ້ກະລອງຊື້ເລືອກເບິ່ງກ່ອນ ສັ່ງຊາເບິ່ງກ່ອນ. ນີ້ກະໃສ່ບູເລ່ໜ້ອຍໄດ໋ນີ້ ເພື່ອປະຢັດເຄື່ອງຍົນຈັກໂຕນີ້ ຢ້ານມັນແກ່ໜັກ. ສະຫຼຸບແລ້ວກະ ລົດຄັນນີ້ກະໃຊ້ງານມາຫຼາຍປີເນາະ ຖ້າວ່າເຮົາຝືນໃຊ້ໄປກະເມື່ອຍເຈົ້າຂອງເນາະ, ຖ້າມີເງິນຊື້ໃໝ່ກະຈະຜ່ອນພາລະໃຫ້ເຈົ້າຂອງ ຈະບໍ່ເມື່ອຍຄືເກົ່າ. ຕອນນີ້ເຮົາຝືນໃຊ້ມັນຈະເມື່ອຍຫຼາຍຢ່າງເນາະ, ຄືເຫັນແລ້ວມັນເກົ່າ ອີ່ຫຍັງໆກະຍາກໄປເບິດ. ສຳລັບຝັ່ງນັ້ນ ພີ່ນ້ອງຝັ່ງນັ້ນທີ່ວ່າເຄີຍໃຊ້ລຸ້ນໃດ ທີ່ວ່າມັນດີມັນຫຍັງກະຄອມເມັນບອກກັນເນາະ ເພື່ອເປັນແນວທາງ ຫຼືວ່າໃຫ້ເຮົາຕັດສິນໃຈໄດ້ງ່າຍຂຶ້ນ. ນີ້ເຮົາກະມາສອບຖາມຂໍ້ມູນຜູ້ຮູ້ເນາະ. ກະຄລິບນີ້ກະບໍ່ມີຫຍັງຫຼາຍທຸກຄົນ, ຈົບຄລິບພຽງເທົ່ານີ້ເນາະ. ບາຍບາຍ.